ຄັບຜົມ ມື້ນີ້ໄດ້ມາຕິດຕາມກັບຄຸນພໍ່ພະນອມ ຈັນນິສີ ນະຄັບຜົມ. ຄັບຜົມ. ມີບັນຫາກ່ຽວສຸຂະພາບກ່ຽວກັບລິດສີດວງບໍ່ຄັບ? ຄັບຜົມ ຜົມເປັນລິດສີດວງມານານແລ້ວຄັບ ຜົມກໍເປັນໜັກພ້ອມຄັບ. ລິດສີດວງຜົມນີ້ເປັນວ່າມັນເກັ່ງກວ່າໝູ່ໃນໂລກນີ້ຄັບ. ເປັນມາກີ່ປີແລ້ວຄັບ? ເປັນມາໄດ້ ຫ້ວຍ ຕັ້ງແຕ່ນີ້ມາ 40 ປີນີ້ລະໄປ. ຄັບ 40 ກວ່າປີນະຄັບ. ເປັນ 40 ແລ້ວ. ເປັນຂະໜາດໃດຄັບຜົມ? ເປັນສຸດຍອດເລີຍຄັບ ດາກປີ້ນ ດາກບວມ ບັກແສບແສນເລີຍ ບັກໃຫຍ່ໆ ທໍ່ໜ່ວຍໄຂ່ໄກ່ນີ້ຄັບ. ຄັບ ກໍໄປເຄີຍຮັກສາຕາມໂຮງບານບໍ່ຄັບ ແຕ່ກ່ອນນີ້? ໄປຢູ່ ແຕ່ວ່າບໍ່ໄດ້ຕັດ ບໍ່ໄດ້ສີດຢາສີດຫຍັງ ເອົາຕັ້ງແຕ່ຢາເມັດຢານີ້ມາກິນພໍທຸເລົາຄັບ. ແຕ່ວ່າກິນໄປແລ້ວຮູ້ສຶກດີຂຶ້ນບໍ່ຄັບ ແຕ່ກ່ອນນະ ໄປໂຮງບານ? ບໍ່ຄັບ ບໍ່ເປັນເລີຍ ບໍ່ດີເລີຍ ເສີຍ. ກໍທໍລະມານຄືເກົ່າເນາະ? ທໍລະມານຄືເກົ່າ. ຈັ່ງໃດຄັບ ຈຶ່ງໄດ້ມາເຈີກັບຜະລິດຕະພັນເສີມອາຫານອະພິວັດນະຄັບຜົມ? ຕອນນັ້ນຜົມເຂົ້າໂຮງບານອອກມາແລ້ວ ບາດນີ້ມີຜູ້ໜຶ່ງເພິ່ນມາຖາມຫາວ່າເປັນຫຍັງເປັນໂລກລິດສີດວງ ຄືລຸງປີດາ ຄັບ ອັງຄະປານ ເພິ່ນກໍເລີຍແນະນຳໄປຫາໄອ້ນີ້ລະຄັບ ເສີມອາຫານອະພິວັດນະຄັບ ເສີມອາຫານສະໝຸນໄພ ແຮັບປີວັນ ແຮັບປີທູນີ້ລະຄັບ. ຄັບ ບໍລິສັດແຮັບປີໄນຕີນາຍ. ຄັບຜົມ ຄັບ ຫຼັງຈາກກິນແຮັບປີວັນຜ່ານໄປກີ່ເດືອນຄັບ ເຖິງຮູ້ວ່າອາການດີຂຶ້ນຄັບ? ຄືຕອນກິນແລກໆ ເລືອດອອກ ເລືອດຫຼຸດອອກຄັບ ເລືອດຫາຍໄປເລີຍ ແຕ່ວ່າກໍກິນໄປເລື້ອຍໆ ກໍເບົາໄປເລື້ອຍຢູ່ຄັບ ເບົາໄປ ບາງໄປ ມີແຮງໄປ. ປັດຈຸບັນນີ້ຄັບ ເອົາຢ່າງຄັບ ປັດຈຸບັນນີ້ລະຄັບຜົມ? ປັດຈຸບັນນີ້ ດີຂຶ້ນແລ້ວຄັບ ໃກ້ຊິຫາຍແລ້ວ ຫົວລີບໆລົງແລ້ວຄັບ. ອາການປັດຈຸບັນທີ່ວ່າເລືອດໄຫຼກໍບໍ່ມີແມ່ນບໍ່? ປັດຈຸບັນ ເລືອດໄຫຼກໍເປັນບາງທີທີ່ເຮົາກິນຜິດກິນຫຍັງມັນກໍອອກຄັບ. ຄັບ ເປັນຂອງສະແຫຼງນະຄັບຜົມເນາະ. ຂອງສະແຫຼງ. ຂໍຝາກນະຄັບ ຝາກສັກນິດໜຶ່ງສຳລັບຜູ້ທີ່ຕິດຕາມວິດີໂອນະຄັບຜົມ ຝາກບອກ ພີ່ນ້ອງຜູ້ທີ່ ຄັບຜົມ ຖ້າຜູ້ໃດສົນໃຈເປັນຄືຜົມນີ້ ໃຫ້ຈື່ໄວ້ເດີຄັບນີ້ເດີ ແຮັບປີວັນ ແຮັບປີທູນີ້ຄັບ ເອົາໄປລອງເບິ່ງ. ຜົມນີ້ໄຄແລ້ວລະ ດີແນ່ແລ້ວ ດີຊິເຊົາແລ້ວ. ອາຈານຄຳຝອຍຄັບຜົມ ຂໍອະນຸຍາດຝາກນະຄັບ. ຄັບ ກະຂໍຝາກນະຄັບ ສຳລັບພີ່ນ້ອງຜູ້ທີ່ກຳລັງດູກຳລັງຊົມຢູ່ໃນຂະນະນີ້ນະຄັບ ນີ້ຄືບໍລິສັດແຮັບປີໄນຕີນາຍນະຄັບ ໂດຍທ່ານຜູ້ຈັດການ ຈຸລະພົງ ນັນທະຈັນ ຫຼືວ່າຜູ້ຈັດການຕີຄັບ ໄດ້ມາບັນທຶກພາບນະຄັບ ຂອງຄຸນພໍ່ພະນອມ ຈັນດີສີ ຊຶ່ງເປັນໂລກລິດສີດວງທີ່ຮ້າຍແຮງທີ່ສຸດ. ປັດຈຸບັນນະຄັບ ເປັນຈັ່ງໃດອາຈານ? ປັດຈຸບັນກໍຖືວ່າ ດີຂຶ້ນ ເຂົ້າສູ່ສະພາວະເກືອບປົກກະຕິນະຄັບ. ຄັບຜົມ. ຄັບ ດີຂຶ້ນມາກໆນະຄັບ ຖືວ່າດີຂຶ້ນເກືອບ 100%. ຄັບ ຂໍຝາກເບີໂທໜ່ອຍຄັບຜົມ. ຄັບ ສຳລັບເບີໂທ ເອົາ ເອົາເບີໂທທ່ານອາຈານຄຳຝອຍກໍໄດ້ຄັບ. ຄັບ ເອົາເບີໂທຂອງຜົມຄັບ 093 159 3198 ກໍຫາກວ່າພີ່ນ້ອງສົນໃຈ ກໍຕິດຕໍ່ເຂົ້າມາໄດ້ເບີໂທລະສັບເບີນີ້ຄັບ ຜົມຍິນດີຕ້ອນຮັບທຸກຄົນ. ຄັບ ຂອບຄຸນຫຼາຍໆນະຄັບຜົມ. ຄັບຜົມ. ຄັບຜົມ ຄັບ ຂອບຄຸນຄັບ.